ບ້ານປາກຊາບໃໝ່ພີ່ນ້ອງ ຮ່ອງລະບາຍນ້ຳມາລຽບຮ້ອຍແລ້ວເດີ ຈຸດນີ້ນີ້ນະ. ມື້ນີ້ຈະໄປຕິດຕາມຄວາມຄືບໜ້າຂອງເສັ້ນທາງນີ້ກ່ອນພີ່ນ້ອງ. ນີ້ເຫັນປ້າຍເພິ່ນເນຍ ລ້ຽວຊ້າຍບ້ານປາກຊາບເນາະ ຄັນແລ່ນຊື່ໄປກະເຂົ້າໄປຫາເສັ້ນທາງ 13 ສາຍໃຕ້. ແຕ່ມື້ນີ້ຂ້າພະເຈົ້າຈະພາທຸກທ່ານໄປຕິດຕາມອັບເດດຄວາມຄືບໜ້າຂອງເສັ້ນທາງບ້ານປາກຊາບ. ເສັ້ນທາງບ້ານປາກຊາບທີ່ວ່າເພິ່ນເຮັດເປັນທາງເປຕົງນະພີ່ນ້ອງ ທາງເທຄອນກຣີດອີກທີໜຶ່ງກ່ອນວ່າເພິ່ນເຮັດໄປຮອດຈຸດໃດໃນປັດຈຸບັນ. ມື້ນີ້ກໍຢູ່ໃນຊ່ວງກາງເດືອນສິງຫາ ປີ 2026 ຄືກັນພີ່ນ້ອງ. ຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນໃຫ້ທຸກທ່ານໄດ້ເບິ່ງໄປນຳກ່ອນໃນປັດຈຸບັນນີ້. ມາເລີ່ມຕົ້ນກັນຢູ່ທີ່ຈຸດທີ່ວ່າສາມແຍກຈຸດນີ້ແຫຼະ ທີ່ຈະລ້ຽວຊ້າຍເຂົ້າໄປຫາບ້ານປາກຊາບນີ້ນະ. ແລ່ນຊື່ກັບໄປພຸ້ນແຫຼະ ອອກໄປ ເພິ່ນວ່າອອກໄປຫາຖະໜົນ 13 ສາຍໃຕ້ໄດ້ຄືກັນ ເພິ່ນວ່າ. ແຕ່ວ່າເຮົາຊິມາເບິ່ງເລີ່ມຕົ້ນຢູ່ທີ່ຈຸດເຂດບ້ານປາກຊາບນີ້ສາກ່ອນ. ເບິ່ງເສັ້ນທາງເສັ້ນນີ້ອີກທີໜຶ່ງກ່ອນພີ່ນ້ອງເອີຍ. ເສັ້ນທາງນີ້ກໍບໍ່ທັນໄດ້ອັບເດດຈັກເທື່ອເດີ ຈຸດນີ້ນະ. ອີກຢ່າງໜຶ່ງເພິ່ນຈະວ່າເປັນປາກຊາບເກົ່າ ຈຸດນີ້ເນາະ ຫຼາຍຄົນເຂົາຈະບອກແນວນັ້ນເດ້ ມີປາກຊາບເກົ່າປາກຊາບໃໝ່ເດ້. ໄປເບິ່ງອີກທີໜຶ່ງກ່ອນວ່າ ຈຸດເລີ່ມຕົ້ນໂຄງການທາງເປຕົງເພິ່ນອາດຈະໄປຮອດຂັ້ນໃດແລ້ວ. ສຳລັບຈຸດທີ່ເຮົາແລ່ນມານີ້ກໍ ເພິ່ນກໍເປັນທາງອັນນັ້ນລະເດ້ນີ້ ເປັນທາງລາດຢາງເດີມໆຄືກັນ ສຳລັບຈຸດນີ້ນີ້. ແຕ່ວ່າກໍຍັງສະພາບຍັງດີຢູ່ເດ້. ຖ້າຫາກວ່າຈຳບໍ່ຜິດ ທາງເສັ້ນນີ້ກໍຫຼາຍປີສົມຄວນແລ້ວພີ່ນ້ອງ ທາງລາດຢາງຂອງເພິ່ນນີ້ ກໍຍັງບໍ່ມີການເປ່ເພແຕ່ຢ່າງໃດເດີ. ເດ້ ກໍມີບາງຈຸດກໍຮອຍຕາບໄປແດ່ແລ້ວ ແຕ່ວ່າກໍບໍ່ມີຂຸມຫັ້ນນະ ຍັງແລ່ນໄດ້ຢ່າງສະດວກ. ສຳລັບຈຸດທີ່ວ່າຈະແລ່ນເຂົ້າໄປຫາບ້ານປາກຊາບໃໝ່ ປາກຊາບເກົ່ານີ້ເນາະ ປາກຊາບເກົ່າ. ຊຶບ ມາຮອດຈຸດນີ້ຮູ້ສຶກວ່າຈະເປັນສາມແຍກເດ້ບາດນີ້. ປ້າຍກໍຢູ່ໄກແທ້ ຄິດວ່າໜ້າຈະເປັນບ້ານ ຢູ່ໃນຂອບເຂດຫ້ອງການບ້ານມັ້ງນີ້ເນາະ. ໄດ້ປ້າຍບ້ານພັດທະນາ ເບິ່ງເດີ ນະຄອນຫຼວງວຽງຈັນ ເມືອງໄຊທານີ ບ້ານປາກຊາບເກົ່າເດ້ ແມ່ນອີ່ຫຼີເນາະ ບ້ານປາກຊາບເກົ່າ ບ້ານພັດທະນາ. ຄິດວ່າໜ້າຈະເປັນສຳນັກງານທີ່ທຳການເຂດການຈັດຕັ້ງບ້ານເພິ່ນເນາະ ຈະເປັນຫ້ອງການບ້ານເພິ່ນປະມານນັ້ນ. ເຮົາຈະລ້ຽວຂວາໄປ ສ່ວນຈະລ້ຽວຂວານີ້ກໍຈະໄປສູ່ ເຂົ້າໄປຫາບ້ານປາກຊາບໃໝ່ ໄປຫາກະເສດນາບົງ. ສຳລັບມາທາງເສັ້ນນີ້ນີ້ເນາະ ເດ້ ທາງເພິ່ນກໍໂອເຄຢູ່ເດ້ລະ ເຖິງແມ້ວ່າຈະບໍ່ໄດ້ມາດົນ ຫຼາຍເດືອນ ກໍຍັງໃຊ້ການໄດ້ດີ. ທາງເພິ່ນນີ້ກໍຫຼາຍປີສົມຄວນແລ້ວ ສຳລັບທາງລາດຢາງຈຸດນີ້ນີ້ ມີຄວາມຈະເລີນຢ່າງໄວວາພີ່ນ້ອງ. ສປປ ລາວເດ້ ເພິ່ນກໍມີທັງບລັອກທັງແທ່ງໄວ້ບໍລິການ ທ່ານໃດທີ່ວ່າກຳລັງພັດທະນາ ປຸກບ້ານສ້າງເຮືອນປະມານນັ້ນເນາະ ເຮັດກ່ຽວກັບດິນບລັອກ ກ່ຽວກັບຮ່ອງລະບາຍນ້ຳ ກ່ຽວກັບແທ່ງຕ່າງໆ ເພິ່ນກໍຈະມີໄວ້ບໍລິການສຳລັບຄົນທີ່ວ່າກຳລັງຕັ້ງຫຼັກປັກຖານປຸກສ້າງເຮືອນຊານປະມານນັ້ນ ສະດວກຊື້ສະດວກຈ່າຍ ບໍ່ຕ້ອງແລ່ນໄປໄກຫັ້ນນະ ຢູ່ເຂດໃດຈຸດໃດກໍມີ ກ່ຽວກັບຮ້ານທີ່ວ່າເພິ່ນອັດບລັອກ ກໍດີຈັ່ງໜຶ່ງເນາະພີ່ນ້ອງ ເວລາເຮົາຕ້ອງການມັນຈັ່ງບໍ່ໄປໄກ ຈຸດໃດກໍມີເດ້ ບ້ານໃດເມືອງໃດກໍເຫັນກ່ຽວກັບອັນນີ້ນະ. ເພາະວ່າ ສປປ ລາວນີ້ກໍຍັງເລີ່ມພັດທະນາໄປໄດ້ໄກໄດ້ໄວສົມຄວນ. ອູ້ນ ດຽວໄປໄກເຫັນແລ້ວພີ່ນ້ອງ ໄປລິບໆ ສຳລັບຮ່ອງລະບາຍນ້ຳກ່ຽວກັບທາງເປຕົງຂອງເພິ່ນເດ້. ຮອດແລ້ວ ເຂົ້າໄປໃນເຂດປາກຊາບໃໝ່ແລ້ວບາດນີ້. ໂອ້ ຊົມເຊີຍ ຊົມເຊີຍເດ້ ແຕ່ກໍຈະສັງເກດເຫັນສະເພາະຮ່ອງລະບາຍນ້ຳເທົ່ານັ້ນເນາະ ບໍ່ທັນໄດ້ເຫັນເທແຕ່ຢ່າງໃດ. ສອງຟາກຂ້າງເລີຍພີ່ນ້ອງ ກ່ຽວກັບຮ່ອງລະບາຍນ້ຳ ຄວາມຄືບໜ້າກໍຍັງຄືເກົ່າສຳລັບຈຸດນີ້ເນາະ ເພາະວ່າປະມານເດືອນທີ່ແລ້ວ ຂ້າພະເຈົ້າກໍມາອັບເດດແລ້ວ ກໍຍັງຄືເກົ່າ. ສຳເລັດໄປ ທີ່ເຫັນກໍຄືຮ່ອງລະບາຍນ້ຳຫັ້ນສຳເລັດໄປແລ້ວ ແຕ່ວ່າເລື່ອງການທີ່ວ່າເທໜ້າທາງນີ້ຍັງເທື່ອ ເປັນພຽງການອັດໄວ້ຊື່ໆເນາະ. ເພິ່ນກໍອາດຈະອັດໄວ້ໄປເພື່ອໃຫ້ລົດແລ່ນໃຫ້ມັນແໜ້ນ ໃຫ້ມັນມານ້ຳມາໃນໄປ ເວລາຝົນຕົກ ແລ້ວກໍລົດກໍແລ່ນຈັ່ງຊີ້ນະ ກໍເຮັດໃຫ້ທາງຫັ້ນແໜ້ນຕື່ມ ມາດຕະຖານຕື່ມ ໃຫ້ມັນຄັກແນ່ ຕົກແລ້ງກໍຈັ່ງຄ່ອຍເທ ກໍອາດຈະເປັນໄປໄດ້ປະມານນັ້ນ ຕາມຫຼັກວິຊາການຂອງເພິ່ນ. ໂອ້ ເດໆໆ ຍັງເທລະເດ້ ເຄິ່ງໜຶ່ງ ເທມາແລ້ວເຄິ່ງເລນແລ້ວເດ້ ຕາໜ້ານັ້ນ. ໂອ້ໂຫ ດຽວລົດຈັກເຮົາແລ່ນຂຶ້ນເລີຍ ທາງເບິ່ງດຸມຄືຊິເປື້ອນໂພດ. ກຸ່ມບໍລິສັດຕັງຈະເລີນຄືເກົ່າພີ່ນ້ອງ TCR ນີ້ປ້າຍໂຄງການເພິ່ນທາງຈຸດນີ້ແຫຼະ. ຈົບງາມແລ້ວ ບາດນີ້ໃກ້ຈະສຳເລັດແລ້ວ. ຈຸດໃດທີ່ວ່າເພິ່ນສະດວກເພິ່ນກໍຈະເທໄປ ຄິດວ່າເພິ່ນອາດຈະເທໄປປະມານນີ້ເນາະ. ຈຸດໃດທີ່ວ່າມັນຂ້ອງມັນຄາ ມັນຫຍຸ້ງມັນຍາກ ບໍ່ສະດວກໃນລະດູຝົນ ເພິ່ນກໍອາດຈະປະໄວ້ກ່ອນ. ເພິ່ນກໍຍັງມີເວລາອີກຫຼາຍເດືອນ ເປັນປີປາຍກໍວ່າໄດ້ເນາະ. ສຳລັບໂຄງການເພິ່ນ ຮູ້ສຶກວ່າຈະໃຫ້ແລ້ວເສັດພາຍໃນປີ 2028 ປະມານນັ້ນແຫຼະ ຖ້າວ່າຈຳບໍ່ຜິດ ຕາມໂຄງການເພິ່ນ. ຈາກບ້ານປາກຊາບໄປຫາຫຼັກ 24 ຫຼັກ 24 13 ໃຕ້ພຸ້ນແຫຼະ. ຈຸດນີ້ກະຕະຫຼາດປາກຊາບພີ່ນ້ອງ ຕະຫຼາດປາກຊາບໃໝ່. ນີ້ ສວຍງາມເລີຍແຫຼະ. ໄລຍະທາງຄວາມຍາວໄປຮອດສົ້ນ 13 ໃຕ້ກໍຢູ່ປະມານ 9 ກິໂລແມັດປາຍນີ້ແຫຼະພີ່ນ້ອງ ຖ້າຫາກວ່າຈຳບໍ່ຜິດເນາະ 9 ກິໂລແມັດປາຍ ຄວາມຍາວຂອງເສັ້ນທາງເທເບຕົງ. ອັນນີ້ຢູ່ໃນຂອບເຂດໃນຊຸມຊົນເຂດບ້ານປາກຊາບ. ສັງເກດເຫັນແລ້ວວ່າຄອງລະບາຍນ້ຳເພິ່ນນີ້ກໍຮຽບຮ້ອຍເລີຍ ສອງຟາກຂ້າງ. ໜ້າທາງເພິ່ນກໍອັດໄປ ເຖິງຈະບໍ່ໄດ້ເທ ແຕ່ວ່າກໍແລ່ນໄດ້ຢ່າງນິ້ມນວນເດ້ລະ. ເຂດຊຸມຊົນຂອງເພິ່ນກໍ ໂອ້ ຫ້າງຮ້ານພີ່ນ້ອງເອີຍ ຫຼາຍແຮງ. ມີຄວາມຈະເລີນເດ້ ຂາຍເຄື່ອງຂາຍຂອງຕ່າງໆ ມີຄົບຈົບເສັດຢູ່ໃນຈຸດດຽວເລີຍ. ອາຫານການກິນບໍ ຫຼືວ່າກ່ຽວກັບເຄື່ອງໃຊ້ເຄື່ອງສອຍ ມີ. ທາງດ້ານໜ້າເຮົາກໍເປັນກະເສດນາວົງ. ດຽວໄປໃກ້ໆກໍເຫັນເປັນຄອງລະບາຍນ້ຳສຳເລັດຄືກັນ ສຳລັບຈຸດນີ້ນີ້ເນາະ. ຂ້າພະເຈົ້າເອງກໍພຽງແຄ່ເອົາບັນຍາກາດໃນອ້ອມແອ້ມປະມານນີ້ແຫຼະພີ່ນ້ອງ ຕິດຕາມເສັ້ນທາງເດີມໆ ຕິດຕາມຄວາມຄືບໜ້າຂອງເພິ່ນຫັ້ນລະວ່າ ເສັ້ນເກົ່າເສັ້ນເດີມທີ່ວ່າເຄີຍໄດ້ອັບເດດໄປເມື່ອກ່ອນແລ້ວເນາະ ກໍມາຕິດຕາມຄວາມຄືບໜ້າເພິ່ນໄປອີກແຕ່ລະເດືອນ ແຕ່ລະເດືອນຫັ້ນນະ ແຕ່ລະທິດ ແຕ່ລະເດືອນໄປ ໃຫ້ FC ໄດ້ຮູ້ໄປວ່າເພິ່ນສຳເລັດຫຼາຍສຳເລັດໜ້ອຍຫຼືຍັງ. ແມ້ແຕ່ FC ແຕ່ຂ້າພະເຈົ້າເອງກໍຍັງຢາກຮູ້ເນາະວ່າເພິ່ນແລ້ວຫຼືຍັງປະມານນັ້ນນະ. ເດ້ ຈຸດນີ້ກໍທາງເຂົ້າຫາກະເສດນາວົງເພິ່ນ ຖືວ່າເພິ່ນກະເຂົ້າອອກໄດ້ແລ້ວເນາະ ເພິ່ນເອົາດິນມາຖົມທາງອອກທາງເຂົ້າ ພໍໄດ້ແກ້ໄຂ. ມື້ໃດທີ່ວ່າເພິ່ນເທເບຕົງແລ້ວກະສຳບາຍ. ອູ້ ນີ້ ຈຸດສາມແຍກນີ້ກໍຮຽບຮ້ອຍເດ້. ຈຸດສາມແຍກນີ້ເພິ່ນກໍແລ້ວມາດົນສົມຄວນແລ້ວແຫຼະພີ່ນ້ອງ. ເຮົາຈະແລ່ນໄປຕາມນີ້ກ່ອນ ຖ້າລັກແລ່ນໄປຊື່ພຸ້ນ ກັບໄປບ້ານສົມສະໄໝເນາະ ລືມເບິ່ງ ບ້ານສົມສະໄໝ. ແຕ່ວ່າເຮົາຈະແລ່ນຕາມເສັ້ນທາງທີ່ວ່າອອກໄປຫາບ້ານນາພອກ. ຈຸດນີ້ຈະວົນຄືນເຂົ້າໄປຫາບ້ານນາພອກໄດ້. ເຮົາຈະເບິ່ງໄປລອບໆຈຸດນີ້ອີກສາກ່ອນ ວ່າເພິ່ນເຮັດອັນໃດໄປແດ່ແລ້ວນະ. ພວກໄປກໍຢາກຮູ້ເດ້ຊະ ຄວາມຄືບໜ້າຂອງເພິ່ນ. ໂອ້ ດີໃຈແລ້ວພີ່ນ້ອງ ເຖິງຊິບໍ່ໄດ້ເທກໍໄດ້ແລ່ນສະດວກແລ້ວນະ ເພິ່ນອັດໜ້າທາງໃຫ້ແບບນີ້ເນຍ. ຝົນຕົກມາກໍບໍ່ຂ້ອງບໍ່ຄາຫັ້ນນະ ເຖິງອາດຈະເປື້ອນແດ່ ແຕ່ວ່າກໍບໍ່ມີຂຸມ ບໍ່ມີຈຸດທີ່ວ່າລົດຕ່ຳລົດສູງຫຍັງກໍໄປໄດ້ປະມານນັ້ນນະ ບໍ່ຂ້ອງບໍ່ຄາວ່າຊັ້ນຕໍ່ໄປ. ເພາະວ່າເພິ່ນສ່ວນໃດສ່ວນໜຶ່ງເພິ່ນກໍອັດ ເພິ່ນເອົາຫີນເອົາດິນມາອັດໄປ ເຮັດໃຫ້ທາງຫັ້ນແໜ້ນ ເຖິງຝົນຈະຕົກກໍໄປໄດ້ງ່າຍ ບໍ່ມື່ນບໍ່ເຈືອກຫຍັງປະມານນັ້ນຫັ້ນນະ. ອັນໃດນໍທາງໜ້ານີ້ ຄືວ່າເຫັນກອງດິນຫຼາຍແທ້ລະ ບໍ່ແນ່ໃຈ ເຮັດອັນໃດນໍ ດຽວເບິ່ງໃກ້ໆອີກທີໜຶ່ງກ່ອນ. ສົງໄສເພິ່ນຈະສ້ອມກ່ຽວກັບອັນໃດໜຶ່ງມັ້ງນີ້ ຄືເຫັນເປັນຫຼຸມ. ໂອ້ ຄອງລະບາຍນ້ຳບາດໃດພີ່ນ້ອງ ເດ້. ຄອງນ້ຳເພິ່ນເອົາມາຈ່ອຍກັນກໍຄອງຕົວນີ້ມັ້ງ ແລ້ວກໍລົງໄປພຸ້ນແຫຼະ ບ່ອນທີ່ຈະລະບາຍນ້ຳ. ເພິ່ນເຮັດລັກສະນະນີ້ນີ້ເອງ. ໂອ້ ທາງດ້ານໜ້າພຸ້ນ ສະແດງວ່າຈຸດທີ່ວ່າເພິ່ນເອົານ້ຳຈາກພາຍໃນໝູ່ບ້ານເນາະ ຄອງນ້ຳຈະໄປໄຫຼລົງຫ້ວຍ. ທາງດ້ານໜ້າຈະເປັນຫ້ວຍເດ້ ແຕ່ວ່າບໍ່ໄດ້ຈະມີທາງລາດຢາງ ບໍ່ໄດ້ມີທາງເບຕົງດອກຈຸດນັ້ນນະ. ເພິ່ນຈະວາງທໍ່ໃຫຍ່ຕຽມທີ່ຈະລະບາຍນ້ຳລົງຫ້ວຍນັ້ນເອງເນາະ ນ້ຳນຳທາງນີ້ແຫຼະ. ເອົາ ໄປຕໍ່ພີ່ນ້ອງ ພຸ້ນແຫຼະ ແລ່ນໄປຈົນຮອດບ້ານນາພອກ. ສຳລັບຄລິບວິດີໂອນີ້ເນາະ ບໍ່ໄປຮອດ ຄືຊິບໍ່ຮອດທາງຫຼັກ 24 ດອກ ເພາະວ່າກະຮູ້ໆແລ້ວເນາະ ສຳລັບຈຸດທີ່ວ່າແລ່ນຊອດອອກໄປຫາຫຼັກ 24 ອອກໄປ 13 ສາຍໃຕ້ຫັ້ນນະ ເພາະວ່າເພິ່ນກະສຳເລັດມາຫຼາຍສົມຄວນແລ້ວເດ້ ເພາະວ່າຂ້າພະເຈົ້າເອງກະອັບເດດໄປ ຄລິບກ່ອນຫັ້ນອັບເດດໄປແດ່ແລ້ວຫັ້ນນະ. ສຳລັບ ສະນັ້ນແລ້ວ ຄລິບນີ້ກໍເລີຍຈະໄປຮອດສະເພາະເຂດບ້ານນາພອກ ທຸກທ່ານໄດ້ຮູ້ໄປອີກເທື່ອໜຶ່ງ ເພາະວ່າເຂດບ້ານນາພອກນີ້ບໍ່ທັນໄດ້ຮອດເທື່ອ ເທື່ອໃດກໍແລ່ນກາຍ ແລ່ນກາຍໄປ. ອ້າວ ຈຸດນີ້ມີນ້ຳ ເພາະວ່າແລ່ນຊື່ອອກໄປ ແລ່ນໄປຕາມເສັ້ນທາງອອກໄປຫາຫຼັກ 13 ສາຍໃຕ້ຫັ້ນກະ ຮູ້ສຶກວ່າຢູ່ເຂດບ້ານໄຜ່ລ້ອມຫັ້ນນະ ເພິ່ນຈະສຳເລັດແລ້ວເດ້. ເຂດບ້ານໄຜ່ລ້ອມນີ້ເພິ່ນຈະເທໝົດເລີຍສອງຟາກຂ້າງ ກໍຍັງເຫຼືອແຕ່ຈາກບ້ານໄຜ່ລ້ອມອອກມາຫາບ້ານນາພອກນີ້ແຫຼະ ທີ່ວ່າຍັງບໍ່ທັນໄດ້ສຳເລັດເທື່ອຫັ້ນນະ ອາດຈະເທເປັນບາງຈຸດ ແຕ່ເຫັນເທແລ້ວ ແຕ່ວ່າເທມາເປັນບາງຈຸດຊື່ໆ. ກະມື້ໃດທີ່ວ່າລໍອີກຈັກໄລຍະໜຶ່ງກ່ອນ ຂ້າພະເຈົ້າຈັ່ງຈະໄປອັບເດດໃຫ້ເບິ່ງອີກເທື່ອໜຶ່ງ ສຳລັບຈຸດທີ່ວ່າອອກຈາກບ້ານໄຜ່ລ້ອມມາຫາບ້ານປາກຊາບນີ້ເນາະ. ສຳລັບມື້ນີ້ນີ້ໄປເຂດບ້ານນາພອກນີ້ສາກ່ອນ ກະສ່ວນຫຼາຍກໍຈະເຫັນກ່ຽວກັບ ດຽວນີ້ແຫຼະ ກໍຍັງເຫຼືອແຕ່ໜ້າທາງສຳລັບຈຸດນີ້ນີ້ເນາະ ເດ້ ຮອຍເພິ່ນຂູດທາງລາດຢາງເດີມໆອອກ ເພິ່ນຂູດອອກເດີມໄປເລນໜຶ່ງແລ້ວເນາະ ກໍຍັງອີກເລນໜຶ່ງທີ່ວ່າເພິ່ນກໍປ່ອຍໃຫ້ລົດແລ່ນໄປສາກ່ອນ ເພາະວ່າເພິ່ນຍັງບໍ່ທັນໄດ້ສະດວກໃນເວລານີ້ຫັ້ນນະ. ມື້ໃດເພິ່ນສະດວກພ້ອມທີ່ຈະເຮັດ ເພິ່ນກໍຈະຂູດອອກ ແລ້ວກໍອັດດິນ ແລ້ວກໍຈັ່ງເທ ໃຫ້ຕົງໄປເລີຍ ປະມານນັ້ນແຫຼະ ຄິດວ່າຕາມຮູບແບບເດ້. ຄ່ອຍຫຼົບເອົາສາກ່ອນ ລົດໃຫຍ່ມານີ້ກໍໄດ້. ເອົາ ແລ່ນໄປເລື້ອຍໆ ສັກໄລຍະໜຶ່ງສາກ່ອນພີ່ນ້ອງ. ຊ່ວງນີ້ກໍຍັງຢູ່ໃນສະພາບເດີມຢູ່ເນາະ ລໍຈັງຫວະ ເພິ່ນອາດຈະລໍຈັງຫວະໃຫ້ເບິດຝົນປະມານນັ້ນມັ້ງ ສຳລັບຈຸດນີ້ຈັ່ງຊິມາອັດເທ. ເຖິງຈະບໍ່ໄດ້ອັບເດດທາງເສັ້ນໃໝ່ ແຕ່ວ່າກະເປັນທາງເສັ້ນເດີມໆ ກໍໄດ້ຮູ້ໄປອີກລະດັບໜຶ່ງແລ້ວພີ່ນ້ອງເອີຍ ວ່າໃນປັດຈຸບັນນີ້ເພິ່ນກໍຍັງຕຽມທີ່ຈະເຮັດໄປເລື້ອຍໆຢູ່ຫັ້ນນະ ສຳລັບເສັ້ນທາງດັ່ງກ່າວນີ້ເນາະ. ຢ່າງໜ້ອຍເຮົາກໍໄດ້ຮູ້ໄດ້ເຫັນແລ້ວວ່າເພິ່ນກໍຍັງຢູ່ໃນລະຫວ່າງຂັ້ນຕອນຕຽມທີ່ຈະອັດໜ້າທາງ ແລ້ວກໍເທເທົ່ານັ້ນ. ສຳລັບຈຸດນີ້ນີ້ເອງ ກໍເສັ້ນທາງດັ່ງກ່າວນີ້ເນາະ. ມາເຖິງຈຸດນີ້ກໍໃກ້ຈະຮອດຈຸດສາມແຍກແລ້ວພີ່ນ້ອງ ລ້ຽວຊ້າຍເຂົ້າໄປທາງ 13 ສາຍໃຕ້ ແຕ່ວ່າເຮົາຈະແລ່ນຊື່ໄປເຂດອັນບ້ານນາພອກ ວ່າຕາມໄປຕິດຕາມກັບຄອງລະບາຍນ້ຳຈຸດນີ້ອີກເທື່ອໜຶ່ງ ເພາະວ່າແຕ່ລະເທື່ອຂ້າພະເຈົ້າຈະແລ່ນລ້ຽວຊ້າຍກາຍໄປຕະຫຼອດນະ ເລີຍບໍ່ແນ່ໃຈວ່າຄອງໂຕນີ້ຈະເປັນຈັ່ງໃດ ແລ້ວໄປຮອດຈຸດໃດແລ້ວເນາະ. ເດ້ ຖ້າຫາກວ່າເຮົາລ້ຽວຊ້າຍນີ້ກໍຈະໄປປູ້ນເລີຍ 13 ສາຍໃຕ້ ໂອ້ ລ້ຽວໄປຄືວ່າຝຸ່ນກຸບກິບແທ້ ຂີ້ດິນໄງ່ງ່ອງແທ້ພຸ້ນ ພຸ້ນທວນຢູ່ພຸ້ນ. ສົງໄສເພິ່ນມີການຕຽມທີ່ຈະເຮັດທາງມັ້ງຫັ້ນ ຫຼືວ່າລົດແລ່ນ ຂີ້ຝຸ່ນໄງ່ ຂີ້ຝຸ່ນລົດແລ່ນນີ້ບໍ່ຈັກ. ໄປ ໂອ້ ອັນນີ້ແມ່ນປູນເຮ່ຍໃສ່ທາງນີ້ ມາແຕ່ໃສເນາະນີ້ ປູນຕົວນີ້. ໄປຕໍ່ຈຸດນີ້ເບິ່ງກ່ອນພີ່ນ້ອງ ເພາະວ່າຂ້າພະເຈົ້າເອງກໍບໍ່ທັນໄດ້ໄປ ບໍ່ທັນໄດ້ແລ່ນຮອດຈັກເທື່ອ ສຳລັບຈຸດນີ້ນີ້ເນາະ. ອາດຈະເປັນຈຸດທີ່ວ່າຄອງລະບາຍນ້ຳເພິ່ນມານີ້ ອາດຈະເປັນຈຸດທີ່ວ່າເພິ່ນເອົານ້ຳມາລົງຫັ້ນນະ ເພາະວ່າຄອງ ສັງເກດເຫັນຄອງຮູ້ສຶກວ່າຈະສະໂລບໄປທາງໜ້າພຸ້ນ ຄິດວ່າອາດຈະເປັນຈຸດທີ່ວ່າເພິ່ນເອົານ້ຳຈາກຄອງນ້ຳຈຸດສູງແລ້ວມາລົງຈຸດນີ້ຫັ້ນນະ ເພາະວ່າຈຸດນີ້ມັນອາດຈະຕ່ຳ ແລ້ວກໍຈະເປັນຫ້ວຍແດ່ ນຳເບິ່ງອີກຈັກແປັບໜຶ່ງກ່ອນ ວ່າເພິ່ນຈະເຮັດໄປຮອດຈຸດໃດ ເຂດບ້ານນາພອກພີ່ນ້ອງ. ຕິດຕາມ ແລະ ອັບເດດລ່າສຸດອີກເທື່ອໜຶ່ງພີ່ນ້ອງ ສຳລັບຊ່ວງກາງເດືອນສິງຫາ ປີ 2026 ໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳກັນ. ເດ້ ໂອ້ ວ່າຄ່ອຍຕ່ຳລົງ ຕ່ຳລົງນີ້ແຫຼະ ຄອງເພິ່ນ ກໍເພິ່ນກໍຊິເອົາລົງປະມານນີ້ມັ້ງພີ່ນ້ອງເອີຍ ເພາະວ່າຈຸດນີ້ຈະເປັນຈຸດຕ່ຳ ມີໄຮ່ນາແດ່ ເດ້ ມີທົ່ງນາຂອງເຂົາເຈົ້າ ຂອງປະຊາຊົນເດ້. ສ່ວນທາງເສັ້ນນີ້ກໍທາງທ່ຽວນາໄປຊອດບ້ານດົງບັງເນາະ ທາງດ້ານໜ້າທີ່ເຮົາເຫັນນີ້. ສ່ວນຈຸດທາງນີ້ກໍຈະລ້ຽວໄປທາງນີ້ ກໍຈະລ້ຽວກັບຄືນໄປຫາບ້ານປາກຊາບເກົ່າອີກຄືເກົ່າຫັ້ນລະວ່າ ລ້ຽວກັບຄືນໄປຫາປາກຊາບເກົ່າ ຫຼືວ່າຊິແລ່ນຊື່ໄປກໍໄປຫາໜອງສອງຫ້ອງ ທ່າດິນແດງພຸ້ນແຫຼະພີ່ນ້ອງ ຫຼືລ້ຽວກັບຄືນໄປທາງພຸ້ນໄດ້ຄືກັນ ສຳລັບວົນຄືນມາທາງນີ້ນີ້ເນາະ. ໂອ້ ແຕ່ວ່າຄອງລະບາຍນ້ຳເພິ່ນຍັງເຫັນແຕ່ຟາກດຽວ ຫຼືວ່າເພິ່ນຈະເຮັດແຕ່ຟາກດຽວບໍ່ ຫຼືຈັ່ງໃດ? ແຕ່ກໍຍັງບໍ່ແນ່ໃຈເດີ້ວ່າທາງເບຕົງເພິ່ນຈະໄປຮອດຈຸດໃດ ຮອດແຕ່ຈຸດນີ້ບໍ່ ຫຼືຮອດຈຸດໃດອີກເທື່ອໜຶ່ງໄດ໋ນີ້ໄດ໋. ຈຸດນີ້ຍັງບໍ່ທັນໄດ້ມີຂໍ້ມູນ ແຕ່ວ່າຕາມແຜນທີ່ນີ້ຄືວ່າບໍ່ໄດ້ລະບຸອອກມາຮອດພີ້ເດ້ນະ. ມາຈຶບ ກັບມາເຫັນຈະສິ້ນສຸດຢູ່ທີ່ ໂອ້ ສົງໄສເພິ່ນເລັກລະບາຍນ້ຳມາລົງຫ້ວຍ. ຄອງນ້ຳເອົາມາລົງຫ້ວຍຈຸດນີ້ນີ້ເອງເນາະ. ເດ້ ຈະເປັນສາຍຫ້ວຍ ເປັນຄອງນ້ຳນ້ອຍໄປ ໂອ້ຍ ຍາວຢຽດເລີຍ. ສຳລັບຈຸດນີ້ນີ້ ສະແດງວ່າໂຄງການທາງເບຕົງມາສຸດຢູ່ຈຸດນີ້ເນາະ. ກໍຈະມີແຕ່ປະມານສ່ຳນີ້ຕົວະພີ່ນ້ອງ ການອັບເດດເສັ້ນທາງ ອຸໂມງສະຕັງຈະເລີນຄືເກົ່າ. ໂອ້ຍ ທີ່ເຮົາແລ່ນມາເມື່ອກີ້ຫັ້ນເດ້. ເອົາ ກໍຈະມີພຽງເທົ່ານີ້ແຫຼະພີ່ນ້ອງ ຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງໄປ. ສຳລັບເສັ້ນທາງອີກເສັ້ນທາງໜຶ່ງ ທາງເທເບຕົງຂອງເພິ່ນເນາະ. ເອົາ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ຂອບອົກຂອບໃຈອີກເທື່ອໜຶ່ງສຳລັບ FC ໃຫ້ການຕິດຕາມ ແລະ ຮັບຊົມ ເພື່ອເປັນກຳລັງໃຈເຮັດຄລິບດີໆຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.